ຜູ້ເຖົ້າຜູ້ແກ່ສະໄໝກ່ອນ ເອົາລູກເອົາເມຍກໍຄາດຂະດອງຊື່ໆໃດ໋. ຄາດຂະດອງວ່າເທົ່ານັ້ນບາດ ເທົ່ານີ້ບາດ ເງິນເທົ່ານັ້ນພັນ ເທົ່ານີ້ພັນ ແລ້ວກໍແລ້ວ. ເຂົ້າເຫຼົ້າໄຫໄກ່ໂຕ ໝູນ້ອຍໂຕໜຶ່ງ ແລ້ວກໍແລ້ວ. ອັນແຕ່ງດອງກັນກໍໄດ້ ຜູ້ນັ້ນຜູ້ນີ້ກໍເຮັດມາຂອງກິນກໍໄດ້ ແກງປູແກງປາ ລາບໝູລາບເປັດ ລາບໄກ່ໃສ່ຫยวກ ແລ້ວກໍແລ້ວ. ຄາວນັ້ນ ງານດອງງານເຮືອນງານບຸນກໍໄດ້ ບໍ່ໄດ້ກິນກັນຈົນໝົດຈົນສ້ຽງຄືຄູ່ມື້ນີ້ໃດ໋. ຄູ່ມື້ນີ້ຕ້ອງກິນໃຫ້ໝົດກິນໃຫ້ສ້ຽງໃດ໋. ສະໄໝກ່ອນຫັ້ນເອົາມາຊ່ອຍກັນໄດ໋ເດີ ພີ່ນ້ອງລູກຫຼານ. ຄວາມສາມັກຄີໃຫ້ຮັກສາໄວ້ເດີ ຄວາມສຸກໃຫ້ຮັກສາໄວ້ເດີ. ໃຫ້ຮັກສາໄວ້ເດີພີ່ນ້ອງເດີ. ເອົາ ບ້ານເຮົານີ້ກໍຍັງຊິດີຢູ່ແມ່ນບໍ່ທອນ? ເພາະວ່າບຶງຫັ້ນນະ ບຶງຫັ້ນມັນຍັງໃຫຍ່ຢູ່ເດ້ ສາມບຶງສີ່ບຶງນັ້ນ ປາຍັງຫຼາຍຢູ່ບໍ່? ປາໃນບຶງຍັງມີຄືເກົ່າບໍ່? ແຕ່ກ່ອນຫັ້ນສະຫຼຸມດຽວຫັ້ນນະ ຄືລຸງເວົ້າຫັ້ນແຫຼະ ດູດ ເພາະວ່າໃຜຢາກເຮັດຫຍັງກໍເຮັດໂລດ ຢາກໄດ້ຈັກຫຼຸມກໍໄປຂຸດ ຂຸດ ຂຸດ ຂຸດແລ້ວເຮັດເອົາ ບໍ່ມີໃຜຫ້າມ. ເຈົ້າຊິມີ 10 ຫຼຸມ 20 ຫຼຸມກໍເລື່ອງຂອງເຈົ້າ ແຕ່ກໍຄົນກໍບໍ່ໄດ້ໄປຍາດໄປແຍ່ງກັນໃດ໋ເນາະ. ມີຜູ້ໜຶ່ງສອງອັນ ອັນໜຶ່ງສອງອັນແລ້ວກໍແລ້ວ. ເນາະ ເອົາ ຂອບໃຈລູກຫຼານເບິດທຸກຄົນເດີ. ມື້ນີ້ບໍ່ເວົ້າໜັກ ແລະກໍຈະເວົ້າເລື່ອງຝຣັ່ງເສດຍັງບໍ່ຢຸດໃນການຄັດຄ້ານອາເມລິກາ ຕໍ່ຕ້ານອາເມລິກາຍັງບໍ່ຢຸດ. ຊິເຖິງຂັ້ນວ່າປະກາດສົງຄາມກັບອາເມລິກາບໍ່ຈັກ ຝຣັ່ງນີ້ນະ. ເພິ່ນຊິເຮັດ ຊິຕັດເລື່ອງການຄ້າ ເພິ່ນຊິຍຶດສົມບັດຂອງອາເມລິກາ. ເພິ່ນຊິເຮັດເສິກກັບອາເມລິກາບໍ່ຈັກ ຝຣັ່ງນີ້ນະ. ຍັງຫຼາຍບໍ່ທອນ? ຄັນຍັງຫຼາຍກໍຮັກສາໄວ້ເດີລູກຫຼານເດີ. ຮັກສາໄວ້ປູປານານ້ຳ ຮັກສາໄວ້ກິນໄວ້ຢາກເດີລູກຫຼານເດີ. ຢ່າໄປ ອັນນ່າ ຄ້ຳໄປຂາຍ ຢ່າໄປຖິ້ມໄປປະເດີ ຮັກສາໄວ້ເດີ. ລຸງນີ້ກໍຝາກໄວ້ກັບລູກກັບຫຼານຜູ້ທີ່ປົກປັກຮັກສາຂອງບ້ານເກີດເມືອງນອນເຮົາລະເດີ. ສະບາຍດີຍາລຸງໂພ. ດັ່ງນັ້ນໃຫ້ພີ່ນ້ອງຄິດເອົາ ຄວາມສຸກຂອງຄົນເຮົາກໍມີເທົ່ານັ້ນແຫຼະ ຈາກບ້ານເກີດເມືອງນອນຂອງເຮົາ ມັນສຸກແບບນັ້ນແຫຼະ. ດັ່ງນັ້ນ ປັດຈຸບັນນີ້ ເຖົ້າມາປານນີ້ກໍຍັງຄິດຮອດຄວາມສຸກອັນນັ້ນ. ຍາລຸງໂພສະໄໝກ່ອນກໍແຮ່ງມີຄວາມສຸກແລ້ວ ເພາະເພິ່ນເປັນເຈົ້າເປັນນາຍເດ້ຄາວນັ້ນ. ລຸງໂພກໍຊິມີຄວາມສຸກບໍ່ນ້ອຍ. ຂະໜາດຂ້າພະເຈົ້າເປັນນັກຮຽນກໍຍັງມີຄວາມສຸກ ມີຄວາມສຸກບ່ອນວ່າມັນມ່ວນນັ້ນແຫຼະ. ເວົ້າກັບຕ່າງປະເທດ ມອງເຫັນອະນາຄົດ ຊິໄດ້ໄປຮຽນຝຣັ່ງ ຊິໄປຮຽນອາເມລິກາ. ຜູ້ສາວກໍຈ້ອງໄວ້ຢູ່ ຈັບຈອງໄວ້ແຫຼະ ໃນບ້ານຫັ້ນແຫຼະ ຈັບຈອງໄວ້ໂລດນະ ຜູ້ສາວໃນບ້ານ. ແຕ່ສຸດທ້າຍບໍ່ໄດ້ເມຍໃນບ້ານ ເພາະວ່າບໍ່ຢາກໄດ້ເມຍໃນບ້ານ. ຊິເວົ້າເລື່ອງໃຫ້ລູກຫຼານໄດ້ຟັງອັນໜຶ່ງ. ທອນ ມີແມ່ຕູ້ອັນໜຶ່ງຢູ່ ເຂົາຮ້ອງວ່າແມ່ເຖົ້າຄອງບໍ່ ແມ່ເຖົ້າອີ່ຫຍັງ ລາວຢູ່ເຊິ່ງເຮືອນລຸງສຸພັນ ເຮືອນລຸງອັນນັ້ນແຫຼະ ຂ້າງໆເຮືອນໝໍຕີນີ້ນະ. ລາວ ບັກຕີແຕ່ກີ້ມັນບໍ່ໄດ້ຮຽນໜັງສືດອກ ມັນໄປເປັນ ໂທດເດີ ມັນໄປເປັນທະຫານທິມ ມັນບາດເຈັບມາ ຖືກລະເບີດ ຖືກເບ 40 ຫົວ ໃສ່ສີສັງມັນນີ້ແຫຼະ. ດຽວນີ້ເພິ່ນຂຶ້ນໃຫຍ່ ແຕ່ເພິ່ນເປັນລາວແດງຕົວດຽວນີ້ນະ ເພິ່ນເຂົ້າຂ້າງລາວແດງເດ້ບັກນັ້ນນະ. ແມ່ປ້ານັ້ນແຫຼະ ແມ່ເຖົ້ານັ້ນນະ ໄປດູໝໍນຳລາວ ລາວວ່າເຈົ້າຊິໄດ້ເມຍທາງທິດອັນຫຍັງ ທາງທິດຕາເວັນອອກບູລະພາເດີວ່າຊັ້ນ ຫ່າງໄກຈາກບ້ານໄປປະມານຫຼາຍບ້ານ ຂີ່ລົດຫຼາຍຊົ່ວໂມງເຕີບວ່າຊັ້ນ ຊິໄດ້ເມຍທາງນັ້ນ. ອັນຜູ້ສາວໃນບ້ານພາໄປຫັ້ນກໍເລີຍໜ້າຈືດໄປ. ຂ້າພະເຈົ້າກໍງົງ ເປັນຫຍັງຊິໄປໄດ້ເມຍບ່ອນອື່ນ ຊິໄດ້ເມຍບ່ອນອື່ນ. ລາວດູໝໍ ລາວເບິ່ງລາຍມືຂ້າພະເຈົ້າຫັ້ນນະ ທາງທິດບູລະພາຕາເວັນອອກເດີ ລາວວ່າເຈົ້າຊິໄດ້ເມຍ ບໍ່ແມ່ນຕາເວັນຕົກເດ້ ເຈົ້າຊິໄປທາງຕາເວັນອອກ. ກໍແມ່ນອີ່ຫຼີໃດ໋ ບັດໄດ້ເມຍກໍໄດ້ເມຍທາງນັ້ນອີ່ຫຼີ ທາງຕາເວັນອອກອີ່ຫຼີ. ຄົນປະເພດແບບນັ້ນແບບນັ້ນ ສີແບບນັ້ນແບບນັ້ນ ລາວກໍເວົ້າ. ບາດມາໄດ້ກັນກັບເມຍນີ້ແລ້ວ ຈັ່ງຄິດວ່າລາວເວົ້າຖືກ ລາວຄິວເດີ ແມ່ເຖົ້ານັ້ນເວົ້ານະ ເຈົ້າຊິໄດ້ເມຍປີນັ້ນປີນັ້ນ ລາວບອກ ຊະຕາຕະຕົກບ່ອນນັ້ນ ແຕ່ລາວເສຍແລ້ວແຫຼະ. ແມ່ເຖົ້າອີ່ຫຍັງກໍບໍ່ຮູ້ແຫຼະ ຢູ່ບ້ານຜັກເຟືອຫັ້ນແຫຼະ ລາວເສຍແລ້ວ ຂ້າງໆເຮືອນໝໍຕີຫັ້ນນະ. ເອົ້າ ມີເທົ່ານີ້ແຫຼະມື້ນີ້ນະ ຈະອຳລາພາຈາກພີ່ນ້ອງເຮົາໄປ. ເນາະ ໄດ້ເວົ້າໃຫ້ຟັງເບິດແລ້ວຄວາມສຸກນີ້ນະ. ແລະທຸກມື້ນີ້ ກັບຂ່າວຢູເຄຣນນີ້ ກຳລັງຮ້ອນດຽວນີ້ນະ. ສາວຊຳເໜືອແຮງງາມລຸງ. ເອີ ແມ່ນແລ້ວ ສາວຊຳເໜືອນີ້ແຮງງາມ ແມ່ນຄວາມເຈົ້າ ອາມິກຸ. ຂ້ອຍເຫັນໝູ່ຄູ່ໄປປະກັນມາແຕ່ຊຳເໜືອ ມີແຕ່ຜູ້ຂາວໆເດ້ ເພາະວ່າຊຳເໜືອນີ້ມັນອາກາດເຢັນເດ້ ໜ້າຕາເຂົາກໍງາມອີກ. ສາວຊຳເໜືອນີ້ງາມເດີ. ແຕ່ວ່າແນວໃດກໍຕາມແຫຼະ ງາມປານໃດກໍບໍ່ເທົ່າອີ່ຢູ່ບ້ານເດີພີ່ນ້ອງເດີ ຢ່າໄປຄິດແນວອື່ນ. ອີ່ຢູ່ບ້ານຟັງຢູ່ໃດ ຕ້ອງຟັງໃດ ງາມປານໃດກໍຢ່າ. ເອົ້າ ເຫັນແລ້ວ ລຸງເຫັນເບິດແລ້ວ ບ້ານກໍໄດ້ ເຂົາສາຍໃຫ້ເບິ່ງແລ້ວ ເຫັນຢູ່ ໂຮງຮຽນກໍເຫັນ ອີ່ຫຍັງກໍເຫັນ ເລີຍບໍ່ໄດ້ຜູ້ໄທຈ້ອຍ. ລຽບຮ້ອຍ ບໍ່ໄດ້ສາວຜູ້ໄທ ອັນບຸດສະດີ ໄດ້ຕາມຄຳທຳນາຍຂອງແມ່ຕູ້ນັ້ນແຫຼະ. ສາວຜູ້ໄທງາມປານໃດກໍບໍ່ໄດ້ ຄັນບໍ່ແມ່ນສາຍແນນນະ. ບໍ່ໄດ້ ຕ້ອງແມ່ນສາຍແນນເດ້. ຮອດຍາມສາຍແນນນັ້ນ ໄດ້ແລ່ນໄປຫາກັນເອງ. ເດີ ພີ່ນ້ອງເດີ. ດັ່ງນັ້ນ ຄົບຮອບ 52 ປີແລ້ວ ຂ້າພະເຈົ້ານັ້ນ ຕັ້ງແຕ່ 1973 ເທົ່າດຽວນີ້. ລຸງໄທທາງໃດວ່າຊັ້ນ ກໍຍັງວ່າຄົນເຊບັ້ງໄຟ ຍັງວ່າ ໄປໄດ້ເມຍກໍໄດ້ທັງເມຍທ່ານບຸດ ທາງບ້ານທ່ານບຸດສະດີພຸ້ນແຫຼະ. ໄດ້ພີ່ນ້ອງທ່ານບຸດສະດີຊ້ຳ ເອົາໄປເອົາມາ ນັ້ນແຫຼະ. ລະວັງຄວາມງາມເດີ ບາງເທື່ອເປັນຫຍັກວ່າຊັ້ນ ລຸງໂພ. ຫ້ວຍ ຄວາມງາມເປັນຫຍັກວ່າຊັ້ນ ເວົ້າເປັນຕາຢ້ານແທ້ລຸງໂພ. ມັນບໍ່ແມ່ນດອກລຸງໂພເອີຍ ຄັນເຮົາເລືອກຖືກແລ້ວກໍຈັ່ງຊີ້ແຫຼະ. ເຂົາກໍເປັນຄົນດີຫັ້ນແຫຼະ ຈັ່ງຢູ່ໄດ້ 50 ກວ່າປີເນາະ. ຄັນບໍ່ດີບໍ່ໄດ້ຢູ່ໄດ້ 50 ປີໃດ. ສາວບ້ານດ່າງທ່າ ແຄມເຊບັ້ງໄຟໄປແຮງງາມວ່າຊັ້ນ. ບ່າວບຸນຍໍນີ້ຄືຊິໄດ້ໄປຫຼິ້ນແຖວບ້ານດ່າງທ່າ ບ້ານຍາງຄຳໄດ໋ນີ້ນະ. ຂ້ອຍວ່າສູ້ສາວບ້ານບຶງເຊບໍ່ໄດ້ເດີ. ສາວບ້ານບຶງເຊນີ້ງາມເດ້. ສາວບ້ານກ້າງປາກໍງາມ ບ້ານທ່າບໍ່ ບ້ານທ່າບໍ່ເນາະ. ແຂວງສະຫວັນນະເຂດ ລຸງຢູ່ເບື້ອງສະຫວັນນະເຂດ ບຸນຍໍລາວຢູ່ເບື້ອງທ່າແຂກ. ສາວໄທດຳແຮງງາມວ່າຊັ້ນ. ອ້າວ ເພິ່ນແຮງພາໄປໄກອີກບາດນີ້ ຮອດໄທດຳພຸ້ນລະບາດນີ້. ມັນກໍງາມເບິດຫັ້ນແຫຼະ ສາວຜູ້ໄທນີ້ ບ້ານເຮົາກໍງາມເດີ ຄືກັນເດີ. ສາວເລນູບໍ? ຫ້ວຍ ຄັນວ່າສາວເລນູງາມຫັ້ນແຫຼະ ສາວຜູ້ໄທນະ. ຄວາມງາມມີມາຕະຫຼອດດອກ ຄວາມງາມນີ້ ແຕ່ວ່າໃຫ້ງາມນ້ຳໃຈ ງາມຄວາມຄິດ ງາມວັດທະນະທຳນີ້ງາມຫຼາຍ. ສາວໄທສາວລາວເຮົານີ້ງາມເບິດຫັ້ນແຫຼະ. ຄັນເວົ້າຄວາມຫຼັງກໍຄືຮອດບ້ານຮອດເມືອງເນາະ. ຄົນແຖວບ້ານເຮົາເປັນເຈົ້າເມືອງເດີລຸງ. ຜູ້ໃດກໍບອກມາເດີ ເປັນເຈົ້າເມືອງຫັ້ນນະ. ຮັກສາປະຊາຊົນໃຫ້ມັນດີເດີ. ຮັກສາວັດທະນະທຳປະເພນີ ຮັກສາທ້ອງຖິ່ນເຮົາໃຫ້ມັນດີເດີ ຜູ້ໃດເປັນເຈົ້າເມືອງກໍໄດ້. ເອົາລະເດີ ຈະຂໍລາພາຈາກເທົ່ານີ້ແຫຼະເນາະ. ຄິດຮອດລຸງສຸນທະລາແດ່ເດີ ພວກເປັນເຈົ້າເມືອງຫັ້ນນະ. ຢ່າຊິຈອງ ຢາກແຕ່ທຳລາຍເລີຍເດີ. ອ້າວ ນາຍຄູມາເຮົາ ນາຍຄູ ປ.5 ເຮົາກໍຍັງໄດ້ເປັນເຈົ້າເມືອງເນາະ. ຄົນບ້ານໂພນສິມ ນາຍຄູມານະ. ນາຍຄູສ້ອຍເປັນ ມີຄວາມຮູ້ກວ່ານາຍຄູມາ ລອງລົງມາ ອາຈານຂອງຂ້າພະເຈົ້າ ປ.6 ນັ້ນແມ່ນ ນາຍຄູມາອາຈານ ປ.5 ນາຍສ້ອຍເປັນອາຈານ ປ.6 ຄົນບ້ານໂພນສິມ. ເຄີຍຢູ່ບ້ານດ່າງທ່າອ້າຍ. ໂອ້ ບ້ານສ່ຽວຂ້ອຍແຫຼະ ບ້ານດ່າງຫັ້ນນະ ແຕ່ວ່າບໍ່ໄດ້ໂຕນມານຳກັນ. ອຳລາພາຈາກເທົ່ານີ້ເນາະ. ຝຣັ່ງເສດຍັງສືບຕໍ່ຕໍ່ຕ້ານອາເມລິກາຄືເກົ່າ, ຍັງຊິລົງໂທດອາເມລິກາ, ຍັງຊິເອົາເຮັດ coercion ຍັງຊິໃຊ້ລະບົບບາຊູກາຕ້ານອາເມລິກາເດີ. ເອົາແຈ້ງວ່າຝຣັ່ງເສດນັ້ນຈະສຳເລັດຫຼືບໍ່ ກໍເບິ່ງຕໍ່ໄປເດີ. ເອົາ ບາຍບາຍ. ຄິດຮອດບໍ່? ເອົາ ຄິດຮອດກໍພະຍາຍາມຍົກມືໃສ່ຫົວ ຍໍມືໃສ່ເກົ້າ ໃຫ້ບ້ານເມືອງເຮົາດີຂຶ້ນມາ ແລ້ວລຸງຊິເມືອຢາມເດີ. ເອົາ ບາຍບາຍ ລາຕີສະຫວັດເບິດທຸກຄົນ. Good night, bonne nuit, merci beaucoup, thank you, see you tomorrow, bon après-midi, bye bye.